ຄົນຖາມຫຼາຍແຮງເນາະວ່າ ສາວຫຼ້າຫັ້ນໃຊ້ຄຣີມຫຍັງ ເປັນຫຍັງໜ້າຈຶ່ງເປັນຝ້າເປັນກາ ແລ້ວເປັນຫຍັງຈັ່ງຢຸດໃຊ້. ຄັນຊິມາເວົ້າຫັ້ນນະ ສາວຫຼ້າຊິບອກວ່າບໍ່ຢາກໂທດຄຣີມເຂົານະ. ທີ່ຈິງລະຄຣີມເຂົາດີ ແຕ່ຄາວຕອນສາວຫຼ້າຍັງບໍ່ທັນໄດ້ໃຊ້ຄຣີມເຂົາ ສາວຫຼ້າມາໃຊ້ຄຣີມ ໜ້າສາວຫຼ້າຝ້າອອກນະ ໜ້າຝ້າອອກ ເຫຼືອແຕ່ກະ ໜ້າຂາວກະຈ່າງໃສ ແຕ່ມັນເປັນນຳວິທີການໃຊ້ຂອງສາວຫຼ້າຫັ້ນມັນຜິດ. ໃຊ້ແບບເຫັນວ່າຂອງເຂົາດີວ່າຊີ້ຊະ ເຫັນວ່າຄຣີມເຂົາດີ ໃຊ້ແລ້ວມັນໃສມັນອອກ ກໍເລີຍແບບໃຊ້ຫຼາຍໃຊ້ຈຸກ ມັນກໍເລີຍຈາກໜ້າໃສກໍກາຍເປັນໜ້າບາງ ແລ້ວກໍບວກກັບສາວຫຼ້າທາກັນແດດບໍ່ພໍຕາມທີ່ຜິວໜ້າຕ້ອງການ ແລ້ວກະບວກກັບແຮງກັນແດດບ້ານເຮົາມັນແຮງຫັ້ນນະ ເມື່ອມັນແຮງແລ້ວເຮົາໃສ່ກັນແດດບໍ່ເຖິງ ມັນກໍຈະເຮັດໃຫ້ໜ້າໄໝ້ ເພາະວ່າໜ້າເຮົາມັນໃສມັນບາງແລ້ວວ່າຊີ້ຊະ. ແລະ ທີ່ສາວຫຼ້າອອກມາອະທິບາຍນະທີ່ເຈົ້າ ກໍບໍ່ໄດ້ໝາຍຄວາມວ່າຈະມາໃຫ້ເຄຣດິດຜູ້ໃດເລີຍ. ທີ່ຈິງແບຣນເຂົາເຈົ້າດີ ສາວຫຼ້າຍອມຮັບນະ ສາວຫຼ້າໃຊ້ນີ້ຖືກໃຈແຫຼະ ແຕ່ເປັນຫຍັງສາວຫຼ້າຈັ່ງຢຸດໃຊ້ ກໍເປັນເພາະວ່າໜ້າສາວຫຼ້ານະມັນບາງຢູ່ແລ້ວ ມັນໄໝ້ແດດຢູ່ແລ້ວ ຖ້າສາວຫຼ້າໃຊ້ຕໍ່ໄປອີກ ຖ້າບໍ່ຢຸດໃຊ້ກໍຄືມັນແຮງຊິເຮັດໃຫ້ໜ້າບາງກວ່າເກົ່າ ແລ້ວກະມັນອາດຈະພັງກວ່ານີ້ອີກເນາະ ກໍເປັນໄດ້ ພັງກວ່າທີ່ທຸກຄົນເຫັນກໍເປັນໄດ້ວ່າຊີ້ຊະ. ສາວຫຼ້າກໍເລີຍເບຣກໄວ້ເນາະ ຢຸດໄວ້ ແຕ່ຍັງໃຊ້ເຊຣັມ ມອຍເຈີໄລເຊີ ແລ້ວກໍກັນແດດ ມອຍເຈີໄລເຊີເປັນໂຕເສີມລະຫວ່າງທີ່ສາວຫຼ້າອອກຄຣີມ ເພາະວ່າຜ່ານມາສາວຫຼ້າບໍ່ເຄີຍໃຊ້ມອຍເຈີໄລເຊີເລີຍເນາະ. ແລ້ວກັນແດດສາວຫຼ້າໃຊ້ຢູ່ແລ້ວ ແຕ່ວ່າສາວຫຼ້າໃຊ້ບໍ່ເຖິງ ນະຕອນນີ້ສາວຫຼ້າກໍພະຍາຍາມໃຊ້ແບບເຕີມໃນລະຫວ່າງວັນຫຼາຍໆເທື່ອ ແລ້ວກໍສອງຂໍ້ມື. ແລະ ທີ່ສາວຫຼ້າອອກມາອະທິບາຍນະ ກໍຢາກໃຫ້ຄົນໄດ້ເຂົ້າໃຈວ່າ ຝ້າຂອງແຕ່ລະຄົນນະກໍບໍ່ຄືກັນເນາະ ຜິວໜ້າຂອງແຕ່ລະຄົນກໍບໍ່ຄືກັນຫັ້ນນະ. ເພາະສະນັ້ນແລ້ວ ຖ້າເຮົາໃຊ້ຄຣີມທີ່ວ່າມັນຖືກກັບໜ້າເຮົາ ໜ້າເຮົາຂາວເຮົາໃສ ຖ້າເຮົາໃຊ້ບໍ່ຖືກວິທີ ມື້ໜຶ່ງມັນອາດຈະກາຍເປັນໜ້າດຳ ໜ້າໄໝ້ຄືສາວຫຼ້າເດີ ກໍອາດຈະເປັນໄປໄດ້ນະ. ເພາະສະນັ້ນແລ້ວ ໃຜທີ່ວ່າໃຊ້ຄຣີມແລ້ວໜ້າຂາວໜ້າໃສ ຢ່າລືມໃຊ້ເນັ້ນກັນແດດເນາະ ແລະ ຜູ້ໃດທີ່ວ່າໃຊ້ແລ້ວກໍໃຫ້ໃຊ້ສ່ຳປະລິມານ ບໍ່ວ່າຈະຄຣີມໃດກໍແລ້ວແຕ່ ທີ່ວ່າມັນໃຊ້ແລ້ວຮູ້ສຶກມັນອໍຣາ ໃຫ້ໃສ່ປະລິມານທີ່ພໍດີ ແລະກໍທາກັນແດດສອງຂໍ້ນິ້ວມືທຸກໆ 2 ຫຼື 3 ຊົ່ວໂມງ ເປັນຕົວຊ່ວຍເນາະ ເພື່ອບໍ່ໃຫ້ຝ້າເກີດ ແລະ ບໍ່ໃຫ້ດຳຄືກັນກັບໜ້າສາວຫຼ້າ. ອັນນີ້ຄືຢາກອອກມາເຕືອນທຸກຄົນນະ ເຮົາຈະໃຊ້ຄຣີມດີສ່ຳໃດກໍແລ້ວແຕ່ນະເທີເຈົ້າ ຖ້າຫາກວ່າເຮົາທາກັນແດດບໍ່ເຖິງກໍຄືໜ້າດຳຄືເກົ່າ. ອັນນີ້ຄືຄວາມຈິງ ສາວຫຼ້າບໍ່ເຄີຍມາສຶກສາກ່ຽວກັບກັນແດດ ແລະ ບໍ່ຄ່ອຍໄດ້ສົນໃຈ ເປັນຄົນຂີ້ຖີ່ກັນແດດ ແຕ່ບໍ່ຂີ້ຖີ່ຄຣີມ ເຂົ້າໃຈບໍ່? ເປັນຄົນທີ່ວ່າແບບບໍ່ເຄີຍຂີ້ຖີ່ເລື່ອງຄຣີມວ່າຈະມາໃຊ້ຮັກສາຝ້າ ແຕ່ເປັນຄົນທີ່ຂີ້ຖີ່ກັນແດດ ໃຊ້ກັນແດດແລ້ວຢ້ານເບິດຢ້ານເປືອງ ແຕ່ໃຊ້ຄຣີມນີ້ໃຊ້ເອົາໜັກໆ ເພາະວ່າຢາກໃຫ້ໜ້າຊໍໜ້າໃສ. ນີ້ແຫຼະຄືຜົນທີ່ຕາມມາ ເຮັດໃຫ້ໜ້າໄໝ້. ລວມໆນະ ຄຣີມເຂົາເຈົ້າດີເດີ ແຕ່ເປັນນຳເຮົາໃຊ້ບໍ່ຖືກວິທີ ແລະ ພວກເຈົ້າຊິໃຊ້ຄຣີມແບຣນໃດກໍແລ້ວແຕ່ ຖ້າໃຊ້ບໍ່ຖືກວິທີຄືສາວຫຼ້າ ພວກເຈົ້າກໍຈະເປັນຝ້າຄືກັນເນາະ. ອັນນີ້ໃຫ້ລະວັງໄວ້. ສ່ຳນີ້ແຫຼະເຈົ້າ ຫຼາຍຄົນຖາມມາຫຼາຍແຮງ. ບາຍບາຍ ເຈົ້າ ບາຍບາຍ.